ຮຽບຮ້ອຍເນາະ. ຮຽບຮ້ອຍເນາະ. ຮຽບຮ້ອຍ. ຮຽບຮ້ອຍເນາະ. ຮຽບຮ້ອຍເນາະ. ນີ້ເນາະ ກົງໄຮ່ເນາະ ນີ້ເນາະ. ຮຽບຮ້ອຍເນາະ. ໂອ້ ນົກຄວັກເອົາຫຼາຍຢູ່ເນາະ ນົກຄວັກ. ຮຽບຮ້ອຍເນາະ. ຮຽບຮ້ອຍເນາະ. ໝານຕອບ. ຮຽບຮ້ອຍເນາະ. ພວກ ຮ້ອຍເນາະ ຕັບ. ຮຽບຮ້ອຍເນາະ. ອ້າວ ຄ້າງຫັ້ນເລີຍ. ມັນໂຕຄ້າງຢູ່ນີ້ເລີຍ. ໂອ້ຍ ລືມກົດຖ່າຍເນາະ. ມີລູກເປົ້າກີ້ເລີຍ ອີກນີ້ລະ ບາດນີ້ກະຕົກແລ້ວເນາະ. ໂອ້ຍ ເສຍດາຍ ລືມກົດຖ່າຍເນາະ. ມາເປັນ 10 ເປັນ 20 ພຸ້ນນະ ລູກເປົ້າ. ຮຽບຮ້ອຍເນາະ. ເອົາ ຄ້າງຫັ້ນເລີຍ. ໝານຕາບ ຄົນສາເລີຍເນາະ. ຕົກລົງພີ້ເລີຍ ຄົນ. ຕົກລົງລຸ່ມພຸ້ນເນາະ. ມັນໜ້າຈະຕົກລົງນີ້ເນາະ ບໍ່ວ່າບໍ່. ເອົາກ່ອນເນາະ ຍັງບໍ່ຕາຍເນາະ. ໄດ້ແລ້ວເນາະ ເຂົ້າໄປເອິກເຕັມໆ ກໍຍັງບໍ່ຕາຍເນາະ. ໂອ້ ໄປເອົາອີກໂຕໜຶ່ງເນາະ ໂຕທີສອງເນາະ. ໃຫ້ກົກໄມ້ໂຕນີ້ເນາະ ມັນກຳລັງຈະເຂົ້າມາໃຫ້ເນາະ. ໄປພຸ້ນ ຕົວຢູ່ພຸ້ນຍິງມາເນາະ. ມັນຕອບ. ສອງໂຕເນາະ ເກົ່າຊິຍິງຊ້ຳເນາະ ແຕ່ວ່າມັນຕົກກ່ອນ. ເອົາ ຖ້າເບິ່ງເນາະວ່າຊິມີມາບໍ່ ລູກເປົ້ານະ. ໂອ້ ໄງເນາະ. ໂຄງຕົ້ນໄມ້ຖືວ່າໂອເຄຢູ່ເນາະ. ມັນບໍ່ຄ່ອຍໄດ້ຍິງເນາະ ໄດ້ຍິງແຕ່ບໍ່ຮອດ 10 ບາດເນາະ 10 ປາຍບາດເນາະ. ແຕ່ຕັ້ງຢູ່ທີ່ 10 ເນາະ 10 MPa ເນາະ. ງາມເນາະ ມັນມີໂຕກະເລັນເນາະ ຄ້າງກັບໂຕໜຶ່ງຊອກບໍ່ເຫັນເນາະ. ເປົ້າສອງ ລູກຄວັກ ແຕ່ວ່າເຮົາບໍ່ຢາກຍິງເນາະ ລູກຄວັກ ຍິງພໍກິນແລງເນາະ. ເປົ້າໝາຍຄືນົກໃຫຍ່ເນາະ ນົກໂຈກ ນົກເປົ້າເນາະ. ລູກປືນເນາະ ເຮົາໃສ່ຮູມີສອງອັນເນາະ ໃສ່ຈະງ່າຍ. ປືນນີ້ 5.52 18 ເກນເນາະ ຖືວ່າຍິງຖືກດີເນາະ ເຮົາຍິງໃສ່ແຕ່ 18 ເກນເນາະ ເຮົາຍິງເນາະ. ເອົາ ຈັ່ງໃດກໍຊິໄດ້ກັບກ່ອນເນາະ ຝາກກົດໄລກົດຕິດຕາມແດ່ເນາະ. ເຈີກັນໃໝ່ຄລິບໜ້າເນາະ.